ມັນກະໂພດ ເຫັນວ່າກະໄດ້. ຕະຫຼາດຕອນທີ່ຂ້ອຍບໍ່ເຂົ້າຫັ້ນງາມ ນິ່ງ, ຂ້ອຍເຂົ້າຫັ້ນກະງາມຄືກັນ ນິ່ງຄືກັນ. ມັນແຫຼະມາວ່າດີດ 1 ວິ ອໍເດີໂຕນີ້ເນາະ ໂຕນີ້ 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 ນີ້ ໂຕນີ້ ເບິ່ງແມ. ຕາມທີ່ສັງເກດເບິ່ງກະຮູ້ສຶກວ່າງາມຢູ່ໃດ໋ ງາມເລີຍແຫຼະຕະຫຼາດ ມັນບໍ່ຄວນດີດນະ ອໍເດີນີ້ ມັນສະວິງເສີຍ ເຈັບໃຈເລີຍ. ໂອ້ ໂພດໂພ ມື້ນີ້ກະລົບໄປ 150 ປິ່ນສອງອໍເດີ ເຫຼືອຫັ້ນແດງເຖືອກ. ໂອ້ຍ 150 3 ລ້ານປາຍ. ນີ້ແຫຼະເນາະ ການເທຣດ ມີໄດ້ມີເສຍ ກະຢາກອອກມາເຮັດຄລິບໃຫ້ແຕ່ລະຄົນເບິ່ງເປັນກໍລະນີສຶກສາ ເປັນແນວທາງເດີ. ການເທຣດມັນມີຄວາມສ່ຽງສູງເນາະ, ສະນັ້ນແລ້ວ ຄັນວ່າໃຜຢາກເຂົ້າມາໃນວົງການເທຣດນີ້ ຢາກເຂົ້າມາເທຣດ ກະຄວນສຶກສາໃຫ້ດີໆ ແລະກະຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້. ນີ້ແຫຼະ ເຫັນບໍ່? ຂ້ອຍກະລົບໄປ ເຫັນບໍ່? 150 ກະເສຍເງິນ 3 ລ້ານປາຍເນາະ. ສະນັ້ນແລ້ວ ຖ້າວ່າຢາກເຂົ້າມາເທຣດກະຕ້ອງຕຽມຕົວຕຽມໃຈ ແລະກະຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້.